ຕອນນີ້ທາງຊ່າງເພິ່ນກຳລັງມາຕິດແອພີ່ນ້ອງເອີຍເນາະ ຊ່າງແອມາແລ້ວພີ່ນ້ອງເອີຍ. ຄືອັນຊ່າງແອນີ້ເພິ່ນຕິດຕໍ່ຢູ່ເຊໂນນີ້ພີ່ນ້ອງເອີຍເນາະ ຊ່າງແອນະ. ຕອນແຕ່ວ່າເຮົາຄຸຍກັບທາງເອື້ອຍຫວຽດເພິ່ນນະ ຕອນແລກນະວ່າ 12,000 ເພີ່ມອີກໜ່ວຍໜຶ່ງຫັ້ນນະ. ບາດນີ້ພໍມາຕິດຕັ້ງອີ່ຫຼີແລ້ວກະບໍ່ແມ່ນ ບາດນີ້ພີ່ນ້ອງເອີຍເນາະ ເປັນທີ່ແບບວ່າອີກໜ່ວຍ ມັນຊິມີຄ່າຕິດຕັ້ງ ແມ່ນ ແບບວ່າຕອນທີ່ວ່າເຮົາຄຸຍ ຄືແບບວ່າເພິ່ນໃຫ້ເຮົາຈ່າຍຕ່າງຫາກເລີຍຊີ້ນະ. ເຮົາເພີ່ມອີກໜ່ວຍໜຶ່ງກະມັນຕ້ອງໄດ້ອັນ ຕົວນີ້ເຮົາຊື້ຕ່າງຫາກ ເຮົາຈ່າຍຄ່າຕິດຕັ້ງຕ່າງຫາກ. ແມ່ນໆ ມັນຕ້ອງໄດ້ແຍກສ່ວນກັນຊີ້ນະພີ່ນ້ອງ. ຕົວນັ້ນກໍເພິ່ນຮັບຜິດຊອບເອງ. ຕົວນັ້ນນະເພິ່ນຕິດຕັ້ງໃຫ້ເອງ ເພິ່ນຈ່າຍໃຫ້ເອງ ແລະ ຕົວນີ້ນະ ອີກໜ່ວຍໜຶ່ງນີ້ ເທົ່າກັບວ່າແບບວ່າເຮົາຊື້ນຳເພິ່ນແຫຼະ ເພິ່ນມາຕິດຕັ້ງໃຫ້ ແລ້ວກະເພິ່ນຄິດຄ່າຕິດຕັ້ງເພີ່ມອີກຊີ້ນະ. ອາດຈະວ່າແລ້ວກະພໍດີລວມເປັນ ຈາກອັນແອນີ້ 11,500 ເນາະ ບວກຄ່າຕິດຕັ້ງ 2,000 ກໍພໍດີເປັນ 13,500 ບາດນີ້. 13,000 ເພີ່ມໃສ່ອີກ ເພີ່ມອີກ 1,500 ເນາະ. 1,500 1,500 ເຂົ້າໄປໄດ້ນີ້ ຕ້ອງເປີດຕົວນີ້ເຂົ້າມາ ໃຫ້ມັນ ເອົາເລີຍ. ອ້າວ ມັນເຢັນຮອດຫ້ອງພີ້ພຸ້ນເລີຍເດ້ເນາະ. ສະແດງວ່າຊູວ່າເປີດທາງນີ້ໄວ້ແລ້ວກໍເຢັນຜ່າພີ້ເລີຍກໍໄດ້ເນາະ. ຖືວ່າທົ່ວຮອດພີ້ເລີຍ ປິດປະຕູຕົວນີ້ໄວ້ ເຢັນຮອດພີ້ເລີຍ. ແມ່ນ ເນາະ. ເດ້ ເຮົາຢູ່ນີ້ມັນກໍເຢັນ. ເຢັນຈ້ອຍໆເລີຍ ເຫັນບໍ່? ມັນຢູ່ຕົວໜ້າເດ້ພີ່ນ້ອງເອີຍ. ປາໂທ້ ຈົນໜາວອັນນີ້ເນາະ. ມັນກໍນອນຕື່ນສວຍໄດ້ແບບນີ້ເນາະ. ໂອ້ຍ ນອນຕື່ນສວຍໄດ້ແບບນີ້. ເຄື່ອງນ້ຳອຸ່ນກໍເປັນຍີ່ຫໍ້ນີ້ເລີຍພີ່ນ້ອງເອີຍເນາະ ເປັນຍີ່ຫໍ້ດຽວກັນເລີຍ ຖືວ່າເປັນລຸ້ນດີຂອງໄທເລີຍພີ່ນ້ອງເອີຍ. ນີ້ ຮັບປະກັນຄຸນນະພາບເນາະ ພີ່ນ້ອງເອີຍເນາະ. ຫ້ອງບໍ່ໃຫຍ່ ແລ້ວກະລຸ້ນຍີ່ຫໍ້ລຸ້ນນີ້ນະ ເພິ່ນວ່າປະຢັດໄຟອີກໄດ໋ພີ່ນ້ອງເອີຍເນາະ. ມີນ້ຳຍ້ອຍລົງມາຢູ່ໃສ່ນີ້ພີ່ນ້ອງເອີຍ. ເວລາເຮົາເປີດນະ ນ້ຳມັນຈະມີທໍ່ນ້ຳໄຫຼລົງມາ ແລ້ວກະເພິ່ນກະຂຽນເນາະ ຫຼືວ່າເພິ່ນກະເຮັດປິດດີຢູ່ພີ່ນ້ອງເອີຍເນາະ. ຂຽນມາເລີຍ ໃສ່ກັນລົງມາເລີຍພີ່ນ້ອງເອີຍ. ສຽງມັນກະງຽບໄດ໋ພີ່ນ້ອງເອີຍເນາະ ບໍ່ມີສຽງແອເລີຍ ຖືວ່າບໍ່ ສຽງງຽບພີ່ນ້ອງເອີຍ. ອໍ ເຢັນສະບາຍເນາະ ເຂົ້າມາໃນຫ້ອງເຢັນຄັກອີ່ຫຼີພີ່ນ້ອງເອີຍ. ຄັກແລ້ວ. ຕອນນີ້ທາງຊ່າງເພິ່ນກຳລັງມາຕິດແອພີ່ນ້ອງເອີຍເນາະ ຊ່າງແອມາແລ້ວພີ່ນ້ອງເອີຍ. ຈະອັບເດດໃຫ້ພີ່ໃຫ້ນ້ອງເບິ່ງເປັນໄລຍະ ເປັນຊັອດໄປເນາະ. ໂດຍ ໂດຍ ໃຫ້ເພິ່ນຕິດຕັ້ງໝ່ອງຣີໂມດພີ່ນ້ອງເນາະ ຣີໂມດແອ. ຕົວນີ້ຈະເປັນຫ້ອງໂຖງ ຫຼືວ່າຫ້ອງຮັບແຂກຫັ້ນແຫຼະພີ່ນ້ອງເອີຍເນາະ. ອາກາດກໍເອົ້າຊ້ຳ ພໍດີແລ້ວ ລອງແອເລີຍ ລອງເປີດແອໃໝ່ເລີຍ ອາກາດມັນເອົ້າຫຼາຍ. ອາກາດເອົ້າຫຼາຍ ລອງແອເລີຍ. ອັນນັ້ນເພິ່ນຈະໝາຍໄວ້ຢູ່ໝ່ອງເຫຼັກ. ເຮົາບໍ່ໄດ້ ຄັນເອົາລົງຢູ່ເນາະ. ຕົວນີ້ຄັນເອົາ ຕົວນີ້ມັນເປັນເບຣກເກີຕ່າງຫາກເນາະ ເບຣກເກີແຍກຕ່າງຫາກ. ຊ່າງເພິ່ນຕິດແອພີ່ນ້ອງເອີຍເນາະ. ນີ້ມັນຍັງສະອາດເນາະ ເປັນທໍ່ຢູ່ ຕົວຍາວເຕີບໄດ້ສາຍນີ້ກະເນາະ. ຊື່ແນວໃດກໍແອ ຊື່ຍີ່ຫໍ້ແອນີ້? ມີເດຍ. ມີເດຍ. ແມ່ນ. ມີເດຍ ນີ້ພີ່ນ້ອງເນາະ. ນີ້ເປັນໂລໂກ້ແອ. ຄື່ອງອຸປະກອນມັນກໍຫຼາຍເລີຍພີ່ນ້ອງເອີຍເນາະ ເຄື່ອງສ້າງແອນີ້ກໍ ໂອ້ ເປັນແກັດ ເປັນແກັດຢູ່ພີ່ນ້ອງເອີຍ. ປາດໂທ້ ຈັກມັນຫຍັງມັນຢາເນາະ ຫຼາຍຢ່າງຫຼາຍແນວ. ໂອ້ ເພື່ອຊິໄດ້ນອນຫ້ອງແອເຢັນໆ ມັນງ່າຍໆ ຈັ່ງຊີ້ ເພື່ອຈະໄດ້ເປັນຊ່າງແອອີກ ກໍພີ່ນ້ອງ ມັນງ່າຍໆ ເນາະ. ທັງຊ່າງແອ ແລ້ວກໍຊ່າງເຮັດໂຄງ ຊ່າງເຮັດເຮືອນ ຊ່າງເຮັດຫ້ອງນ້ຳ ພີ່ນ້ອງເອີຍເນາະ. ສູນລວມກັນເລີຍມື້ນີ້ ມີທັງຊ່າງແອ ຊ່າງເຮັດໂຄງຫຼັງຄາໂຕນີ້ ແລ້ວກໍຊ່າງຫ້ອງນ້ຳມື້ນີ້ເນາະ. ປາດໂທ້ ລວມກັນຢູ່ນີ້ເນາະ ສູນດຽວກັນພີ່ນ້ອງເອີຍ. ເພິ່ນກຳລັງໂບກ ທາງຊ່າງກຳລັງໂບກຫ້ອງນ້ຳມື້ນີ້ກໍໄດ້ ກຳລັງໂບກພີ່ນ້ອງເອີຍ. ໂບກທາງໃນ ເຫັນຮຸ່ງຢູ່ບໍ່ຊ່າງ? ຄຶ້ມໆ ແດ່ຕິ. ໂອ້ຍ ມື້ແລງຄືຊິເຂົ້າອາບນ້ຳບໍ່ໄດ້ດອກ ມື້ແລງນີ້ເນາະ. ເພາະວ່າຊ່ວງຊ່າງເພິ່ນບໍ່ມາກໍສອງມື້ກໍ ໂອ້ຍ ອາບນ້ຳສະບາຍ. ໂບກມັນກໍຍາກແດ່ ອາກາດມັນບໍ່ນັ້ນປານໃດພີ່ນ້ອງ ອາກາດມັນຊື້ນເນາະ. ແມ່ນ ນ້ຳແຫ້ງ. ເອີ ອາກາດມັນຊື້ນ ມັນນ້ຳແຫ້ງບາດນີ້ ບໍ່ຄືຍາມແລ້ງເນາະ. ແມ່ນ ຍາມແລ້ງນີ້ມັນຈະແຫ້ງໄປໃນໂຕເລີຍ ແຫ້ງໄວ ແຫ້ງໄວຍາມແລ້ງ. ມັນເປັນຊ່ວງໜ້າຝົນ ອາກາດມັນ ບໍ່ທັນ ແຫ້ງໄວ ເຮັດນຳຕົນບໍ່ທັນຕິ. ແມ່ນ ເອີ ເຮັດນຳຕົນບໍ່ທັນພີ່ນ້ອງເອີຍ. ສຸດເປັນຄືຍາມແລ້ງ ແລ້ວກໍຊ່ວງນີ້ມັນອາກາດມັນຊື້ນແຫຼະ ມັນເຮັດຫຍັງມັນກໍຍາກໃນການກ່ຽວກັບປູນ ມັນຕ້ອງໃຊ້ເວລາຜ່ານໄປດົນເນາະ ຜ່ານໄປຫຼາຍ. ເຈົ້າເນາະ ເຫຼັກກໍມາແລ້ວພີ່ນ້ອງເນາະ ເຫຼັກນີ້ມາແລ້ວ ໃຫ້ທາງຄຳເພິ່ນໄປເອົາເນາະ. ທາງຊ່າງຫວຽດເພິ່ນຍັງລໍຢູ່ພີ່ນ້ອງເອີຍເນາະ ຍັງລໍໃຫ້ ເພາະວ່າເພິ່ນມາເຮັດກັນມັນກໍຊິສັບສົນກັນນະ ແຕ່ວ່າຍັງບໍ່ຮອດເວລາເຂົ້າການເພິ່ນເນາະ. ນີ້ ເວລາເຮົາກໍ່ອອກມາກໍ ມັນກໍຈະກວ້າງເຕີບຢູ່ພີ່ນ້ອງເອີຍ. ເນາະ ພໍດີຄັກ ພໍດີງາມເລີຍ ກໍ່ອອກມານີ້ກະພໍດີກວ້າງບາດນີ້ພີ່ນ້ອງເອີຍເນາະ ໄດ້ພື້ນທີ່ກວ້າງອີກ. ນີ້ກໍຊິຫຍັບຕົ້ນໄມ້ຕົ້ນນ້ອຍນີ້ກໍຊິໄດ້ກົ່ນອອກໄປ ໄປປູກຢູ່ໝ່ອງໃໝ່ພີ່ນ້ອງເນາະ ຕົ້ນໄມ້ກົກຕົ້ນຂາມ ນີ້ນີ້ເນາະ ອັນນີ້ແຕ່ວ່າມັນບໍ່ທັນໃຫຍ່ປານໃດ. ນີ້ເປື້ອນແດ່ເນາະ. ເພິ່ນກຳລັງຊິຕິດຕັ້ງອັນວ່າອີກໜ່ວຍໂຕຂ້າງນອກມັນພີ່ນ້ອງເອີຍ. ເພິ່ນກໍຈະຕິດໃສ່ກັບເສົາເລີຍພີ່ນ້ອງເນາະ. ອັນນັ້ນຈະເປັນຫຼັງອັນໜ່ວຍແອຢູ່ຂ້າງນອກພີ່ນ້ອງເນາະ ໃຫ້ມັນພຽງກັບຫຼັງວົງກົບຕົວລຸ່ມນີ້. ສາມຄົນເນາະ ຊ່າງແອເພິ່ນກະມາກັນສາມຄົນພີ່ນ້ອງເອີຍ. ເພາະວ່າຫຼັງຄອມແອເດ້ ຄອມແອຕົວນີ້ບໍ່ ບໍ່ແຊງກໍເວົ້າບໍ່ເປັນເນາະ. ຫຼັງແອຕົວນີ້ນະ ໃຫ້ມັນຢູ່ເທິງ ໃຫ້ມັນພຽງກັບໂປ່ງຢ້ຽມເນາະ. ຈອດແທນຢູ່ ແທກເອົາ. ພໍດີຊື້ເຫຼັກເພີ່ມພີ່ນ້ອງເນາະ ຊື້ເຫຼັກ 4 ຄູນ 4 ຊື້ນຳລຸງ ເຫຼັກເພິ່ນໄປເຮືອນນະ ເພາະວ່າເຫຼັກຫ້ອງນ້ຳອັນນັ້ນມັນພໍດີເລີຍ. ແລ້ວກະໃຫ້ເພິ່ນມາ ເພິ່ນຈະມາເຮັດໝ່ອງຍິງນັອດຍິງຫຍັງໃສ່ແລ້ວພີ່ນ້ອງ. ໂອ້ ປະມານນີ້. ນີ້ ເອົາໃສ່ໄວ້ ມີສາມສາຍພີ່ນ້ອງເນາະ ສາຍແອ ມີສາມສາຍ. ສາຍພີ່ນ້ອງເອີຍເນາະ ສາຍແອ ສອດອອກມາໄປເລີຍ. ອັນນີ້ຄືເຄື່ອງໜຶ່ງ ທາງອັນ ໂດຍ ທາງເຈົ້າ ແມ່ນ ຈ່າຍເອງເນາະ. ແມ່ນແຫຼະ ແລ້ວອີກເຄື່ອງໜຶ່ງ ອີກ ທີ່ວ່າເຮົາເພີ່ມອີກເຄື່ອງໜຶ່ງ ແມ່ນທາງ ແມ່ນ ໃຫ້ທາງຂ້ອຍຈ່າຍຢູ່ຕອນນີ້ເລີຍ. ແມ່ນແຫຼະ ອໍ ເພາະວ່າອ້າຍຢາກຕິດຕັ້ງເລີຍເດ້. ອໍ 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 ໂອເຄ ຍັງໄດ້ ແລ້ວກະ ຕິດຕັ້ງເລີຍ ສອງ ອໍ ກັບສໍໄດ້ຂຽນ ບໍ່ມີບິກ. ດຽວເພີ່ມໃຫ້ ດຽວເພີ່ມໃຫ້ ພໍດີເປັນເທົ່າໃດເນາະ? ເທົ່ານັ້ນນະ 11,000 ເທົ່າໃດກໍ ແມ່ນ 11,500 ອໍ 2,000 ເລີຍ ພໍດີເປັນ 13,500. 13,500 ເນາະ. ໂອ້ ເປັນ 13,500 ເນາະ. ເອົາ ພີ່ນ້ອງເອີຍເນາະ ຄືອັນຊ່າງແອນີ້ເພິ່ນຕິດຕໍ່ຢູ່ທາງ ຢູ່ເຊໂນນີ້ພີ່ນ້ອງເອີຍເນາະ ຊ່າງແອນະ. ຕອນແຕ່ວ່າເຮົາຄຸຍກັບທາງເອື້ອຍຫວຽດເພິ່ນນະ ຕອນແລກນະວ່າ 12,000 ເພີ່ມອີກໜ່ວຍໜຶ່ງຫັ້ນນະ. ບາດນີ້ພໍມາຕິດຕັ້ງອີ່ຫຼີແລ້ວກະບໍ່ແມ່ນ ບາດນີ້ພີ່ນ້ອງເອີຍເນາະ ເປັນພໍດີແບບວ່າອີກໜ່ວຍ ມັນຊິມີຄ່າຕິດຕັ້ງ ແມ່ນ ແບບວ່າຕອນທີ່ວ່າເຮົາຄຸຍ ຄືແບບວ່າເພິ່ນໃຫ້ເຮົາຈ່າຍຕ່າງຫາກເລີຍຊີ້ນະ. ເຮົາເພີ່ມອີກໜ່ວຍໜຶ່ງກະ ມັນຕ້ອງໄດ້ອັນ ເຮົາຊື້ຕ່າງຫາກ ເຮົາຈ່າຍຄ່າຕິດຕັ້ງຕ່າງຫາກ. ແມ່ນໆ ມັນຕ້ອງໄດ້ແຍກສ່ວນກັນຊີ້ນະພີ່ນ້ອງ. ຕົວນັ້ນກໍເພິ່ນຮັບຜິດຊອບເອງ. ຕົວນັ້ນນະເພິ່ນຕິດຕັ້ງໃຫ້ເອງ ເພິ່ນຈ່າຍໃຫ້ເອງ ແລະ ຕົວນີ້ນະ ອີກໜ່ວຍໜຶ່ງນີ້ ເທົ່າກັບວ່າແບບວ່າເຮົາຊື້ນຳເພິ່ນແຫຼະ ເພິ່ນມາຕິດຕັ້ງໃຫ້ ແລ້ວກະເພິ່ນຄິດຄ່າຕິດຕັ້ງເພີ່ມອີກຊີ້ນະ. ອາດຈະວ່າແລ້ວກະພໍດີລວມເປັນ ຈາກອັນແອນີ້ 11,500 ເນາະ ບວກຄ່າຕິດຕັ້ງ 2,000 ກະພໍດີເປັນ 13,500 ບາດນີ້. 13,000 ເພີ່ມໃສ່ອີກ ເພີ່ມອີກ 1,500 ເນາະ. 1,500 1,500 ພີ່ນ້ອງເອີຍ. ພໍຢູ່ບໍ່ເງິນບາດເນາະ? ກໍເອົາ ເພາະວ່າຕົວນີ້ນະ ບໍ່ແສນໄລ່ ຕົວນີ້ນະວ່າຊິເອົາໄວ້ໂດຍສະເພາະຕົວນັ້ນເດ້ ຕົວເງິນອັນ ເງິນໄວ້ຈ່າຍອີກງວດໜ້ານະ ມັນກໍຊິລົດລົງໄປອີກຢູ່ບາດນີ້. ບໍ່ເປັນຫຍັງ ມີແຕ່ເອົາຈ່າຍເພິ່ນກ່ອນກໍໄດ້. ແຕ່ເອົານີ້ກ່ອນ ໜຶ່ງ ສອງ ສາມ ສີ່ ເນາະ. ແຕ່ກີ້ຕອນເຮົາ ຄຳວ່າໄລ່ມາ 12,000 ນະ ພໍດີເດ້ ຄຳວ່າ 12,000 ນະ ແລ້ວພໍເພິ່ນມາຕິດຕັ້ງໄດ້ ເພິ່ນຄິດເພີ່ມໂຕຄ່າຕິດຕັ້ງຕ່າງຫາກ. ໜຶ່ງ ສອງ ສາມ ສີ່ ມັນທອນມາ 500. ອໍ ເອົາແທ້ເນາະ. ເຮົາໄດ້ຕິດກະຈົກໃສ່ເດ້. ມັນໄດ້ເພີ່ມອີກເດ້ພີ່ນ້ອງເນາະ ຄືວ່າເພີ່ມຕ່າງຫາກອີກ. ແລ້ວກໍໂຕເຄື່ອງນີ້ເຮົາຮັບຜິດຊອບເນາະ. ຄ່າໃຊ້ຈ່າຍຕິດຕັ້ງ ແມ່ນ ທາງການຕ່າງຊື້ ເພາະວ່າເພິ່ນຕິດຕໍ່ຢູ່ນີ້ເດ້. ທາງນີ້ເອງ ເພາະວ່າຊິໄດ້ອອກໄປຂ້າງນອກກ່ອນນະ ກໍເລີຍວ່າຊິຈ່າຍເງິນເພິ່ນເລີຍພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເອົາ ບໍ່ພໍເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13,500 ປະ? ໂດຍ ແມ່ນລະ 13 ຈ່າຍລາວເລີຍກໍໄດ້. ແມ່ນ ດຽວເພາະວ່າອີກຫາແນວເຮົາຈະຈ່າຍ ກວດແອໂອເຄກ່ອນນະ. ອັນນີ້ອັນຈ່າຍກ່ອນໂລດທາງນີ້ ເພາະວ່າຊິຈັ່ງໃດກໍບໍ່ເປັນຫຍັງເນາະ. ແມ່ນ ບໍ່ເປັນຫຍັງ ເພາະວ່າຈັ່ງໃດກໍຂາຍອີກ. 3,500 ແມ່ນ ໂອເຄ ກໍແຈ້ງຈ່າຍນະ. ເອົາແທ້ເນາະ. ເອົາໄປເຊື່ອມແທນບໍ່? ອໍ ແບບນັ້ນ. ມັນຈະຍິງເຫຼັກ ເຫຼັກແຂນເດ້. ເດ້ ອໍ ເປັນແນວນີ້ເນາະ. ພໍດີບໍ່ໃຫ້ກັນ? ໂດຍ ພໍດີ. ໃສ່ຂີ້ລ້າຍເນາະ. ສູງຫຼາຍກໍບໍ່ງາມ ປະມານນີ້ແຫຼະ. ດຽວມັນຕ່ຳ. ຊິເອົາລົງໄວ້ນີ້ກໍຕ່ຳໂພດເນາະ. ແມ່ນ ຈັກໜ້ອຍໄປຢາກຖົມຢ່າງເງຍ. ຍັງຊິເທນັ້ນອີກຢູ່ເດ້. ແມ່ນເລີຍ ນີ້ກະຢ່າງໜ້ອຍຈະຖົມກໍຄືແຫຼະ. ອໍ ນີ້ໆ ເອົາໄປ. ໂຕນມາຫັ້ນຄືຂ່າວຢູ່ໄທແຮງເດ້ເນາະ ມາຫັ້ນເອົາແອໄປ. ໂອ້ຍ ມັນຈັ່ງບໍ່ຢ້ານໄຟຈັບຕາຍເນາະ ຫົວນີ້ກໍໄດ້ ມັນມາໂຈນນີ້ມັນບໍ່ຢ້ານໄຟ. ຢ້ານ ໄດ້ຢູ່ລາວນະ. ບ້ານເຮົາບໍ່ນັ້ນມີດອກ. ເລື່ອງມາຫັ້ນເນາະ ຈອນຂອງ ແຕ່ກໍມີຢູ່ ນະຄອນຫຼວງມີຢູ່. ເອົາສາຍ ຜົມບອກແລ້ວ ເຂົາກໍມັນປະສົບການໃຫ້ເຂົາຈັ່ງເຮັດໄດ້ເນາະ ຄັນເຂົາກໍບໍ່ກ້າເຮັດແຫຼະ. ໃຫ້ຈະເອົາສີມາ ແຕ້ມຄືນ. ເອົາສີມາ ອັນໃສ່ ຕົວຕັດເຂົ້າໄດ້ມາໃຊ່ໄໝ? ແມ່ນ ຕົວຕັດເຂົ້າ ເອົາມາ ເສື້ອ ໂອ້ຍ ເອົາໝໍຕຳປິດມາແດ່ໄທ. ມັນສອງອັນເນາະ ມັນມີສອງອັນເດ້ ມີສອງໜ່ວຍ. ເອົາອັນນີ້ເດ້ ອັນນີ້ທາງໃນ ອັນນີ້ທາງນອກບາດນີ້. ເອົາໃສ່ກັນນະ. ເອົາທາງໃນກໍຕ່າງຫາກເດ້ບໍ່? ໃນໃສ່ໃກ້ກັນບໍ່? ໃນກໍຕ່າງຫາກເດ້. ເອົາມັນຕົວນີ້ ຕົວນີ້ເປັນຕົວອີ່ຫຍັງມັນບຸດນີ້ ລະບົບແອມັນມີສອງແບບ. ກ່ອງດຳເປັນຫຍັງ? ກ່ອງດຳຍັງບໍ່ໄດ້ເອົາ. ໃນທາງໃນມັນກໍເພິ່ນ ຕັດ ອັນນັ້ນເນາະ ອັນນີ້ເນາະ. ທີແລກຄົນບໍ່ເຄີຍໄດ້ ມັນບໍ່ຈັກ. ແລ້ວມັນຊິນອນຫ້ອງພັດລົມເນາະ. ໄປຈັບມາໂມງໃດ? ໂມງວັນນະ. ສາຍໄຟບໍ່ນະ? ໃຊ່ ມັນເປັນສາຍທອງແດງ. ສາຍລົມມັນບໍ່? ສາຍໄຟ ສາຍທຳຄວາມເຢັນບໍ່ເນາະ? ສາຍ ເຫັນບໍ່ ນຳຫຼັງຕູ້ເຢັນຫັ້ນ ມັນຊິມີທອງເລີຍ ທອງອະເດ້ ທອງເຫຼືອງບໍ່ ທອງແດງ ທອງ ເປັນທອງ. ເອົາໄປຫັ້ນໄດ້ຄືຍາວແທ້ ກ່ຽວມັນແມ່ນບໍ່? ມັນຄົດໄດ້ເນາະ. ໂຄ້ງໄວ້ຫັ້ນແຫຼະເນາະ. ມັນຈັ່ງ ໂຄ້ງໄວ້ ມັນຈັ່ງໂງ່ຂຶ້ນມາ ໃສ່ກິບໄວ້ເນາະ ມັນຈັ່ງ ໂອເຄ. ແຕ່ວ່າຍາວເຕີບຢູ່ ເພິ່ນກໍເຜື່ອໄວ້ ເຖິງໝ່ອງອັນວ່ານັ້ນນະ ໂອ້ຍ ອັນນີ້ມັນຈັງຫວະມັນແບບວ່າ ລົງຫັ້ນໂລດເດ້ ໃຫ້ເຖິງໝ່ອງມັນອັນອາລະຄັດກະຫ້ວຍ ສັ່ນພຸ້ນແຫຼະຊ່ຳນີ້ເນາະ. ເຖິງໝ່ອງມັນນັ້ນແຫຼະກະສັ່ນພຸ້ນແຫຼະຊ່ຳນີ້ນະ. ອັນນີ້ກໍຕົວເພິ່ນຊິຕັດຢູ່ເຈົ້ານີ້. ຕັດກໍດີ ກໍຈົ່ງໄວ້ໃຊ້ກ່ອນ ເວລາຢາກຍ້າຍໄປບໍ່ດີ ມັນຈັ່ງສະບາຍເນາະ. ອາດຈະໂຄ້ງໄວ້ເລີຍເນາະ ມັນໂຄ້ງໄດ້ແລ້ວ. ໂຄ້ງໄດ້ ອາດຈະໄດ້ໃຊ້ລົດ. ແກ່ຊິໄວ້ໃຊ້ແກ່. ເຫັນວ່າຊິ ຮັລໂຫຼ ເຈົ້າ ເອົາໄວ້ນີ້ແຫຼະ ເພາະວ່າຊິເອົາໄວ້ທາງພຸ້ນ ບັດມັນອັນນັ້ນ ໂທຫາມັນ ທາງຫຼັງມັນນະ. ບໍ່ ສູດມາພີ້ເນາະ. ຢູ່ນີ້ກໍແຕ່ເຫິງ ເພິ່ນເຮັດຈົນແລ້ວ ຍັງຫາກເຮັດຢ່າງນີ້ບໍ່ຊະ. ຢູ່ຊື່ບໍ່ໄດ້ມາ ບໍ່ໄດ້ສູດ ແລ້ວບໍ່ໄດ້ມາເລາະເບິ່ງເນາະ. ມາເວັນນີ້ກໍບໍ່ໄດ້ບາຍເບິ່ງໄດ້ ສູດເຂົ້າສູດອອກ ສູດ ແມ່ນ ສູດອອກສູດເຂົ້າ. ຝົນຕົກລະທາງລະພໍເລີຍພີ່ນ້ອງເອີຍເນາະ ມາບ້ານຝົນຕົກລະທາງອີກ. ຖ້າໄດ້ໄປແລ້ວບັດນີ້ ອອກໄປນາແລ້ວບັດນີ້. ນີ້ພີ່ນ້ອງເອີຍເນາະ ນີ້ກໍຈະເປັນທາງ ຢູ່ທາງນອກພີ່ນ້ອງເອີຍເນາະ. ຖ້າວ່າຊິເອົາໄວ້ຕິດໄວ້ເທິງຫົວນັ້ນກະແບບ ມັນຈະເຈາະໂພດພີ່ນ້ອງ ມັນເຈາະກັບກຳແພງໂພດເນາະ ຢ້ານວ່າມັນບໍ່ມີອາກາດເຂົ້າແຫຼະ ມັນຈະເຮັດໃຫ້ແອບໍ່ເຢັນຫັ້ນນະພີ່ນ້ອງເອີຍ. ກໍເລີຍໃຫ້ເພິ່ນມາຕິດຢູ່ຂ້າງນີ້ເນາະ ນີ້ ນີ້ເນາະ ຄືວ່າຊິຕິດຢູ່ ອັນນີ້ຍັງວ່າມັນຈະໂລ່ງ ໂລ່ງຢູ່ໝ່ອງນີ້. ກຸນແຈນີ້ເລີຍ. ຖ້າວ່າຊິຕິດໃສ່ແຈນີ້ກະ ມັນເຈາະກັບຕົວນີ້ພີ່ນ້ອງເນາະ ມັນເຈາະໜ່ວຍເອ ເຈາະກັບຕົວນີ້ນະ ເຈາະຫຼາຍກໍອາກາດບໍ່ເຂົ້າກັນຫ້ວຍເນາະ ມັນຊິເຢັນບໍ່ເຢັນເດ້ເນາະ ເຈາະກັບກຳແພງຫຼາຍກັນເນາະ. ເຮົາວ່າຊິມາໃສ່ແຈນີ້ບັດ ມັນຕ້ອງໄດ້ ຖ້າວ່າຕິດຢູ່ຝັ່ງນີ້ນະ ມັນຕ້ອງໄດ້ເອົາໄປພຸ້ນແມ່ນບໍ່? ຕ້ອງໄດ້ເອົາໄປເສົາກາງພຸ້ນແມ່ນບໍ່? ແມ່ນ ດຽວນີ້ຊິບໍ່ເຖິງບັດນີ້ເນາະ ສາຍນີ້ຊິບໍ່ເຖິງບັດນີ້ເລີຍ. ແຕ່ວ່າໜ່ວຍນັ້ນນະໄດ້ຢູ່ ໜ່ວຍນັ້ນນະ ມັນເຊິ່ງກັບເສົາຕົວນັ້ນເລີຍ ໜ່ວຍນັ້ນ ເຊິ່ງກັບເສົາຊົ່ວໂມງອັນນັ້ນເລີຍ. ແຕ່ຕົວນີ້ມັນຈະມາຕິດໝ່ອງແຈນີ້ພີ່ນ້ອງ ເພາະມັນຈອດກັນເດ້ນີ້ ກຳແພງນີ້ ມັນຈອດກັນເດ້ພີ່ນ້ອງ. ແຕ່ວ່າເຮົາຕິດໃສ່ນີ້ກະມັນຈະເຈາະກັບກຳແພງແຫຼະ ຖ້າວ່າອາກາດບໍ່ເຂົ້າ ມັນກະຈະເຮັດໃຫ້ແອບໍ່ເຢັນພີ່ນ້ອງເນາະ. ເພາະວ່າຕົວນີ້ມັນຈະໂລ່ງແດ່ ທາງນີ້ມັນກະຈະໂລ່ງ. ນີ້ເດ້ພີ່ນ້ອງເນາະ ສົມມຸດວ່າເຮົາມາຕິດຢູ່ແຈນີ້ນະ ມັນຈະເຈາະກັບເສົາໂພດເນາະ ມັນຈະເຈາະກັບເສົາ ແລ້ວມັນກໍຈະຍຶດຍາກພີ່ນ້ອງ ຍຶດເຫຼັກຍາກ ອາກາດມັນກໍບໍ່ເຂົ້າອີກ ເພາະມາຢູ່ແຈນີ້ອາກາດມັນກໍຈະບໍ່ເຂົ້າພີ່ນ້ອງ ມັນເຈາະກັບກຳແພງຫັ້ນນະ. ອັນທີ່ວ່າຕິດແຈນີ້ເນາະ ມັນຢູ່ຊ່ອງແຄບຫຼາຍ ກໍອາກາດບໍ່ເຂົ້າ ມັນກໍບໍ່ເຢັນ. ຄືເບື້ອງນີ້ນະໄດ້ ຕົວນີ້ອີກໜ່ວຍໜຶ່ງນະໄດ້ ເພາະມັນໂລ່ງເດ້ ທາງນີ້ ທາງນີ້ມັນໂລ່ງພີ່ນ້ອງເອີຍເນາະ. ແລ້ວພໍລາວຊິໄປນາແລ້ວບັດນີ້ເນາະ ໄປນາ ໂອ້ ໄປນາແລ້ວບັດນີ້ ມັນມາກໍເປັນພວງເນາະ ວ່າຕອນເບົາ ຕອນໄປກໍໄຄແດ່ບັດນີ້ເນາະ ເບົາແດ່ບັດນີ້ ເບົາແດ່ ໄດ້ໄຂ່ ໄດ້ໄຂ່ ເອົາໄຂ່ແລ້ວໄປ ບໍ່ມີຫຍັງທາງນີ້ກໍໄດ້ ບໍ່ມີ ມີແຕ່ໜໍ່ໄມ້ ກິນໄດ້ ມັນພິດຕາຍເລີຍ ໄດ້ແຫຼະ ໄຄແດ່ແລ້ວບໍ່ຕານະຈ້ະ ໄຄແດ່ແຫຼະ ມັນບໍ່ໄດ້ເຈັບປານໃດ ແຕ່ວ່າມັນຢາກມົວຢູ່ ໄຄກວ່າຕະກີ້ຢູ່ຕິ ມັນຫຼາຍມື້ມັນຢາກໄປແລ້ວ ນອນຢູ່ແຕ່ຖຽງຕິບໍ່ ໂອເຄ ໂອເຄ ເຮົາອອກໄປຫາບັກຫຳກ່ອນບັດນີ້ ມັນຄ່ຳມາ ຢ້ານຝົນຕົກແຮງ ຍ່າງມາເທື່ອ ຖ້າພໍກໍໄດ້ ຍ່າງມາບໍ່ໄດ້ ບໍ່ໄດ້ຂີ່ລົດ ມີລົດຂີ່ແລ້ວບາດນີ້ ຄັກ ໂອເຄ ໂອເຄ. ພີ່ນ້ອງເອີຍເນາະ ພໍດີ ມາແຕ່ຮັບລູກຊາຍມື້ກີ້ນີ້ເນາະ ມາແຕ່ຮັບລູກຊາຍ ຝົນຕົກພີ່ນ້ອງເອີຍ ບ່າວແສງກໍບໍ່ໄດ້ອອກໄປວຽກເລີຍມື້ນີ້ກໍໄດ້ ພໍດີເບິ່ງວຽກເບິ່ງງານນຳຊ່າງເພິ່ນນີ້ແຫຼະເນາະ. ຊ່າງກໍເພິ່ນຍັງບໍ່ທັນໄດ້ອັນວ່ານີ້ເລີຍພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມຸງເລີຍ ເພາະວ່າພໍດີຊ່າງມັນຫຼາຍຄົນເນາະ ຫຼາຍຄົນສາລະວົນກັນ ແລ້ວກໍເລີຍອັນໃຫ້ຜູ້ໃດຜູ້ໜຶ່ງເຮັດແລ້ວກ່ອນເນາະ ມັນຈັ່ງບໍ່ອັນສັບສົນກັນວ່າຊັ້ນຊະເນາະ. ໂອ້ ຕິດທາງເບື້ອງນີ້ແລ້ວພີ່ນ້ອງເອີຍເນາະ ໂຕນີ້ຈະເອົາໄວ້ຂ້າງນີ້ພີ່ນ້ອງເອີຍ. ໂອ້ ເນາະ ສູ້ກັບຝົນດີເນາະຊ່າງເນາະ. ເຢັນຊົມຊື່ດີເນາະອັນນີ້ ເຢັນຊົມຊື່ ເຢັນຊົມຊື່ດີພີ່ນ້ອງ ຊ່າງແອກັບມາຕິດກັບພ້ອມຟ້າພ້ອມຝົນ. ພີ່ນ້ອງເອີຍເນາະ ໂຕນີ້ຈະເອົາມາໄວ້ຫຼັງເບື້ອງນີ້ພີ່ນ້ອງເອີຍ ໂຕນີ້ເນາະ ໂຕນີ້ຈະເອົາໄວ້ໝ່ອງນີ້ ໝ່ອງນີ້ມັນຈະໄວ້ໄດ້ຢູ່ ເພາະວ່າມັນໃກ້ກັບເສົາໂຕນີ້ແຫຼະ ມັນໂລ່ງຢູ່ເດ້ ອັນນີ້ມັນໂລ່ງ. ອັນແລກວ່າໜ່ວຍນັ້ນນະ ວ່າຊິເອົາໄວ້ແຈນັ້ນນະ ມັນແບບຄືວ່າແສນເວົ້າແຫຼະ ມັນຢູ່ແຈຫຼາຍພີ່ນ້ອງເນາະ ມັນຢູ່ສົ້ນຫຼາຍກະບໍ່ຄັກປານໃດຫັ້ນນະ ກັບມັນໝ່ອງຍຶດກະຍາກ ໝ່ອງຍຶດມັນກະຕ້ອງໄດ້ປະມານນີ້ ໝ່ອງຍຶດມັນນີ້ ມັນຕ້ອງຍຶດຢູ່ເສົາໂຕນັ້ນ ແລ້ວກະມາຍຶດໂຕນີ້ພີ່ນ້ອງເອີຍເນາະ ຍຶດກັບໂຕນີ້. ແລ້ວມັນກະຈໍ້ກັບກຳແພງໂພດພີ່ນ້ອງເອີຍ ເພາະວ່າໂຕນີ້ກະມັນຕ້ອງໃກ້ກັບອັນນັ້ນແດ່ ມັນຕ້ອງໃຫ້ມັນມີຊ່ອງໂລ່ງແດ່ຫັ້ນນະພີ່ນ້ອງເອີຍ. ເວລາພັດລົມມັນທຳງານນະ ມັນກະຈັ່ງຊິໄດ້ອາກາດ ດູດອາກາດວ່າຊັ້ນຊະເນາະ. ແອມັນກະຈະບໍ່ທຳງານໜັກ. ໂຕນັ້ນຮຽບຮ້ອຍແລ້ວ ອັນວ່າຊະ. ແມ່ນແລ້ວ. ໂອ້ ຮຽບຮ້ອຍແລ້ວ. ລອງເບິ່ງໄດ້ບໍ່? ເປີດລອງ ເປີດລອງແລ້ວບໍ່? ອໍ ອະໄລ ໃຫ້ຊິໜາວຕື່ມໄດ້ເນາະ. ເຮີ້ຍ ດອກມັນເຢັນງ່າຍຢູ່ຍາມນີ້ເນາະ ອາກາດມັນກະ ຄືວ່າລະຢູ່ໃນຫ້ອງມັນເອົ້າໄດ໋ ຄືວ່າບໍ່ມີແອເນາະ. ນີ້ ນີ້ ໃຫ້ກວ່າອັນວ່າ ໃຫ້ກວ່າອັນຕູ້ເຢັນນີ້ເນາະ ໃຫ້ກວ່າຕູ້ແຊ່ບາດນີ້ ຄືຊິເຢັນແຮງຢູ່ນີ້. ເພາະວ່າມັນເປັນລັກສະນະແບບຄືວ່າຕູ້ແຊ່ ອັນວ່າເຮົາແຊ່ແລ້ວມັນມີຄວາມເຢັນທາງໃນ ມັນເປັນຊື້ນອອກຫັ້ນນະ. ປາດ ຕົວໜາວອັນນີ້ ຄັກແນ່ເດ້ພີ່ນ້ອງເອີຍ ເຢັນຈ້ອຍໆບາດນີ້ເນາະ. ຂະໜາດຢູ່ຂ້າງນອກຍັງອາຍອອກມາເນາະ ອາຍເຢັນອອກມາເລີຍພີ່ນ້ອງເອີຍ. ດຽວຊິເຂົ້າໄປທາງໃນ ຕົວນີ້ກໍຕິດຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ມັນເປັນແບບນີ້ເນາະ. ເວລາອັນເຄື່ອງທຳງານນະ ເພາະວ່າລົມມັນນີ້ບໍ່ ເຫັນບໍ່ ອັນນີ້ພີ່ນ້ອງເອີຍເນາະ ລົມມັນກໍຈະປັ່ນແບບຊີ້ໄດ໋ພີ່ນ້ອງເອີຍ. ຈັ່ງວ່າຕົວນັ້ນນະ ບໍ່ຢາກໃຫ້ມັນໃກ້ກັບກຳແພງປານໃດນະພີ່ນ້ອງເອີຍເນາະ. ຄືທາງນີ້ມັນມີຊ່ອງວ່າງ ຊ່ອງວ່າງ ໃຫ້ມັນອາກາດ ໃຫ້ມັນດູດອາກາດນຳແດ່ນະພີ່ນ້ອງເອີຍ. ເວລາທຳງານມັນກໍຈະຕີງນ້ອງແນ່ງນ້ອງແນ່ງຢູ່ພີ່ນ້ອງເອີຍ. ຕົວນີ້ຈະເປັນໜ່ວຍທີສອງເນາະ ໜ່ວຍທີສອງພີ່ນ້ອງເອີຍ. ເອົາທາງໃນກ່ອນ. ໂຕ ເບິ່ງກ່ອນນີ້. ໂອ້ ເຄື່ອງນີ້ ນີ້ເຄື່ອງດູດຝຸ່ນນີ້ເນາະ. ໂອເຄ ເຄື່ອງເພິ່ນບໍ່ທຳມະດາ. ອະໄລຊາຍ ຄືເຮືອອອກບາດນີ້. ໂອ້ ຕ້ອງເຂົ້າໄປໃນນີ້ ຕ້ອງເປີດຕົວນີ້ເຂົ້າມາ ໃຫ້ມັນ ເອົາເລີຍ. ອ້າວ ມັນເຢັນຮອດຫ້ອງພີ້ພຸ້ນເລີຍເດ້ເນາະ. ສະແດງວ່າຊູວ່າເປີດທາງນີ້ໄວ້ແລ້ວກະເຢັນຜ່າພີ້ເລີຍກໍໄດ້ເນາະ. ຖືວ່າທົ່ວຮອດພີ້ເລີຍ. ປິດປະຕູທີ່ນີ້ໄວ້ ເຢັນຮອດພີ້ເລີຍ. ແມ່ນ ເນາະ. ເດ້ ເຮົາຢູ່ນີ້ມັນກໍເຢັນ. ເຢັນຈ້ອຍໆເລີຍເຫັນບໍ່? ມັນຢູ່ຕໍ່ໜ້າເດ້ພີ່ນ້ອງເອີຍ. ປາດໂທ້ ຈົນໜາວອັນນີ້ເນາະ. ມັນກໍນອນຕື່ນສວຍແລ້ວແບບນີ້ເນາະ. ໂອ້ຍ ນອນຕື່ນສວຍແລ້ວແບບນີ້. ໂທ້ ພີ່ນ້ອງເອີຍ ຖືວ່າຕິດ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຕິດແອແລ້ວ ຖືວ່າອາກາດນີ້ກໍເຢັນພີ່ນ້ອງເອີຍເນາະ ເຢັນຈ້ອຍໆ ບາດນີ້. ໂອ້ ເພິ່ນຈະມີໂລໂກ້ເພິ່ນອີກເດ້ພີ່ນ້ອງ ໂລໂກ້ເພິ່ນເນາະ ໂລໂກ້ຊ່າງແອ ແລ້ວກໍເພິ່ນມີຮັບປະກັນໃຫ້ອີກພີ່ນ້ອງເອີຍ ຖ້າວ່າມັນບໍ່ເຢັນມັນໃດກໍຕິດຕໍ່ຫາເພິ່ນໄດ້ເນາະ. ຖືວ່າເຢັນພີ່ນ້ອງເອີຍເນາະ ເຂົ້າມາຮູ້ສຶກວ່າເຢັນ ເຢັນອີ່ຫຼີ. ໂອ້ ຄັກຫຼາຍ ຄັກຫຼາຍ ຖືວ່າບໍ່ຮ້ອນແລ້ວບາດນີ້ພີ່ນ້ອງເອີຍ ເຂົ້າມາທາງໃນນີ້ເຢັນສະບາຍເນາະ ເຢັນເຂົ້າໄປໃນຫັ້ນ. ນີ້ເຮົາເປີດປະຕູມັນກໍ ໂອ້ ເຄື່ອງນ້ຳອຸ່ນກໍມາແລ້ວນີ້ພີ່ນ້ອງເອີຍ ເຄື່ອງນ້ຳອຸ່ນເນາະ. ເຄື່ອງນ້ຳອຸ່ນກໍເປັນຍີ່ຫໍ້ນີ້ເລີຍພີ່ນ້ອງເອີຍເນາະ ເປັນຍີ່ຫໍ້ດຽວກັນເລີຍ ຖືວ່າເປັນລຸ້ນດີຂອງໄທເລີຍພີ່ນ້ອງເອີຍ. ນີ້ ຮັບປະກັນຄຸນນະພາບເນາະ. ນີ້ເປັນຍີ່ຫໍ້ເພິ່ນພີ່ນ້ອງເອີຍ. ພັດລົມຕົວນີ້ນີ້ ລົມດູດອາກາດ ເວລາເຮົາເປີດນີ້ມັນຈະເພີງອອກພີ່ນ້ອງເນາະ. ມັນຈະເພີງອອກເວລາເຮົາເປີດອາກາດ ມັນຈະມີອັນຝາເປີດຂ້າງນອກຕ່າງຫາກເນາະ. ໂອ້ ຄັກໆໆ ເຄື່ອງນ້ຳອຸ່ນກໍມາແລ້ວພີ່ນ້ອງເອີຍ. ຄັກໆໆ ເຢັນສະບາຍພີ່ນ້ອງເອີຍເນາະ. ໂອ້ ເພາະວ່າຫ້ອງມັນບໍ່ໃຫຍ່ພີ່ນ້ອງເອີຍເນາະ ຫ້ອງບໍ່ໃຫຍ່ ແລ້ວກະລຸ້ນຍີ່ຫໍ້ລຸ້ນນີ້ນະ ເພິ່ນວ່າປະຢັດໄຟອີກໄດ໋ພີ່ນ້ອງເອີຍເນາະ. ເປັນແອແບບປະຢັດໄຟນຳພີ່ນ້ອງເອີຍ. ຄັກຫຼາຍ ຄັກຫຼາຍ ຫ້າດາວພີ່ນ້ອງເອີຍເນາະ. ນີ້ ລຸ້ນຫ້າດາວ ເບີ 5 ມັນກໍຈະເປັນແອທີ່ປະຢັດໄຟອີກວ່າຊັ້ນ. ຖືວ່າຕິດແອໄດ້ຢູ່ພີ່ນ້ອງເອີຍເນາະ. ຕອນແລກກໍກັງວົນແຕ່ວ່າເລື່ອງຟືນເລື່ອງໄຟຫັ້ນແຫຼະເນາະ ຕອນແລກກະ. ຄັກໆໆ ຖືວ່າເປັນລຸ້ນປະຢັດໄຟເນາະ ຫ້າດາວພີ່ນ້ອງເອີຍ. ພໍດີກັບອັນວ່າຫ້ອງເຮົາເລີຍ. ຖ້າວ່າແອ ຖ້າວ່າຫ້ອງເຮົາໃຫຍ່ ມັນກໍເພີ່ມໄປຕາມຂະໜາດຫ້ອງເນາະ. ຖ້າວ່າຫ້ອງໃຫຍ່ ເພາະວ່າມັນກໍຕ້ອງໄດ້ເຢັນຫັ້ນນະພີ່ນ້ອງເອີຍ ມັນຈັ່ງຊິທົ່ວເຖິງ. ອັນນີ້ມັນພໍດີກັບຫ້ອງເລີຍ. ຄັກໆໆໆ. ບັນຍາກາດຝົນຕົກລິນ. ເຄີຍເຫັນບ່າວແສນຢູ່ບໍ່? ຄຸ້ນໆຢູ່ບໍ່? ຄຸ້ນຢູ່ບໍ່? ເຈົ້ານີ້ບໍ່? ໂດຍ. ບໍ່ຄຸ້ນກັນເລີຍເນາະ. ເຈົ້າເດ້ ເຄີຍເຫັນຢູ່ບໍ່? ເຄີຍເຫັນຢູ່. ອໍ ເຈົ້າໄປກັບທີມງານຕໍ່ບໍ່? ບໍ່ຕຽງບໍ່? ໂດຍ ໂດຍ. ເຫັນແບບບາງເທື່ອເຮົາກໍບໍ່ຈື່. ແມ່ນໆ ສ່ວນຫຼາຍເຮົາກໍບໍ່ໄດ້ຄ່ອຍແບບເບິ່ງແບບນີ້ປານໃດເນາະ. ແມ່ນ. ບໍ່ວ່າກັນແລ້ວ ເປັນຕ່າງຄົນຕ່າງແລ່ນວຽກຂອງໃຜຂອງລາວເນາະ. ມັນກວ້າງ ໂຊຊຽວມັນໃຫຍ່. ແມ່ນໆ ໂດຍ ໂດຍ ຖາມເບິ່ງພີ່ນ້ອງເອີຍ ບໍ່ເປັນຫຍັງ ກໍຊິໄດ້ຝາກຊ່ອງຕື່ມຫັ້ນນະ. ເຈົ້າລົງກໍເຫັນເລີຍນີ້. ບໍ່ ອັນນີ້ຢູທູບເດີ ເຂົ້າໄປຊ່ອງບ່າວແສນບ້ານເຮົາ. ບ່າວແສນບ້ານເຮົາກໍຈະເຫັນເລີຍ. ກໍຖ່າຍໄປຊີ້ແຫຼະພີ່ນ້ອງ ແຕ່ລະມື້ແຕ່ລະວັນກໍໄດ້ ມີຫຍັງກໍຖ່າຍລົງໄປ. ພີ່ນ້ອງເອີຍ ມາເບິ່ງທາງນີ້ກ່ອນບາດນີ້. ຕົວນີ້ຄືຊິເປັນມື້ອື່ນພຸ້ນແຫຼະ ເພິ່ນຈັ່ງຊິມາມຸງ. ນີ້ສາຍຕົວນີ້ມັນຈະໄປແບບນີ້ພີ່ນ້ອງເອີຍເນາະ ມັນຈະໄປນີ້ ພໍດີເຖິງເນາະ ສາຍຕົວນີ້ເນາະ. ຄັນວ່າຍາວ ຄັນວ່າແບບອອກອີ່ຫຼີກໍສາຍມັນຈະບໍ່ເຖິງ. ອັນນີ້ພໍດີເລີຍຕົວນີ້. ຕອນນັ້ນໄດ້ຕັດນີ້ປະມານໜ້ອຍໜຶ່ງນະ ປະມານ 80 ເຊັນນີ້ບໍ່ຈັກບໍ່ ຮອດແມ່ນຈຳຈັກ ເພິ່ນຕັດອອກນະ. ເພາະວ່າເອົາໄປໄກຈາກຫັ້ນດີໆກໍບໍ່ໄດ້ເນາະ ສາຍມັນຈຳກັດວ່າຊັ້ນຊະ. ເພິ່ນໃຫ້ມາແຕ່ 4 ແມັດພີ່ນ້ອງເອີຍ. ບາດນີ້ເພື່ອເຮົາໂຄ້ງເດ້ບາດນີ້ ເພື່ອເຮົາໂຄ້ງໝ່ອງນັ້ນໝ່ອງນີ້ມັນກໍສັ້ນລົງໄປອີກເນາະ. ເຂົ້າພື້ນທີ່ທາງໃນອີກ. ບໍ່ຕົວນີ້? ມັນບໍ່ໄດ້ຊອດພຸ້ນບໍ່? ບໍ່ໄດ້ຊອດເຂົ້າພຸ້ນບໍ່? ບໍ່ຊອດ. ອໍ ໂດຍ ແລ້ວພີ່ນ້ອງເພິ່ນກໍຈະຍິງເຂົ້າຝາເດ້ເນາະ. ສອງເສັ້ນ ຝົນກໍຕົກພີ່ນ້ອງເອີຍ. ເດເນາະ ຊ່ອງລະບາຍອາກາດ ມັນຈະມີໂຕນີ້ປິດນຳພີ່ນ້ອງ ເວລາເຮົາເປີດມັນຈັ່ງຈະເພີງອອກເນາະ ບໍ່ໃຫ້ຝົນສາດເຂົ້າໄປເດ້. ຝາແອເພິ່ນກໍຈົນ ຫ້ອງນ້ຳເພິ່ນກໍ ນີ້ເພິ່ນໂບກໄດ້ແລ້ວພີ່ນ້ອງເນາະ ເພິ່ນໂບກ ໂຍເນາະ ບໍ່ໄດ້ໄປວຽກກໍຊິຖ່າຍຊ່າງນີ້ແຫຼະຢູ່ ບໍ່ໄດ້ເດ້ເນາະ ມີຄລິບລົງເດ້ ບໍ່ຖ່າຍຊ່າງນີ້ ປູນຊ່ອຍໄທເນາະ ປາດປູນຊ່ອຍບໍ່ ເນາະ ແຫຼະ ມີແຕ່ຊ່ອຍວ່າ ໂອ້ ງາມແທ້ ຄັກແທ້ແລ້ວ ໂອ້ ງາມ ວ່າຊ່າງມີກຳລັງໃຈບໍ່ເນາະ. ຕັດຊອຍໄປເຖິງ ຕັ້ງກັນເພິ່ນເຄີຍເດ້ ມີແຕ່ວ່າ ໂອ້ ບໍ່ແມ່ນວ່າໄປຫາທ້ວງຕິວ່າ ໂອ້ ບໍ່ຄັກ ໝ່ອງນີ້ບໍ່ຄັກ ໝ່ອງນັ້ນບໍ່ຄັກ ມີແຕ່ວ່າງາມຢ່າງດຽວ. ໂອ້ ອາກາດເນາະ ອາກາດມັນຝົນຕົກເປັນຫຍັງ ມັນກໍເລີຍແບບວ່ານັ້ນແຫ້ງແດ່. ກຳລັງປາດປູນເປັນຫຍັງ ມີແຕ່ວ່າໂຕໂບກນີ້ແລ້ວ ແລ້ວກະຈັ່ງຊິໄດ້ເຮັດທັງພື້ນບາດ ເພິ່ນເຮັດເປັນຂັ້ນຕອນໄປເນາະ ແລ້ວເປັນຂັ້ນຕອນ ຂັ້ນຕອນໄປ. ຝົນກໍຕົກລິນເລີຍ. ນີ້ເລີຍພີ່ນ້ອງເອີຍເນາະ ຕອນນີ້ກະເພິ່ນເປີດທຳງານໄວ້ຢູ່ພີ່ນ້ອງເອີຍ ເພາະວ່າຢາກລອງເບິ່ງເດ້ ລອງເບິ່ງວ່າມັນເປັນຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ກະຢູ່ໃນໂຊນນີ້ ໂຕນີ້ພີ່ນ້ອງເອີຍ ໂອ້ ກະຈົກຈົນຊືດໄດ້ພີ່ນ້ອງເອີຍ ສຳລັບອັນຢູ່ໃນຕູ້ເຢັນເຮົາແຊ່ອັນເຄື່ອງດື່ມເນາະ. ໂຕນີ້ ມັນກະຈະເປັນປະມານນີ້ ເວລາເຮົາເປີດໃຊ້ງານກະ ນີ້ພີ່ນ້ອງເອີຍ ຖ້າວ່າມີຜ້າມ່ານ ມັນກະຈະບໍ່ຊືດພີ່ນ້ອງເອີຍ. ເປັນຫຍັງ ໂຕນີ້ກະດຽວຈັ່ງເບິ່ງນຳກັນພີ່ນ້ອງເອີຍເນາະ. ໃຫ້ແມ່ຕູ້ເພິ່ນມາເບິ່ງກ່ອນວ່າເປັນຈັ່ງໃດ. ແອກະຖືວ່າ ໂອ້ ເນາະ ມັນກະຈະຖືກຝົນແດ່ພີ່ນ້ອງເອີຍ. ຖືກຝົນກະບໍ່ເປັນຫຍັງເພິ່ນວ່າ ແອໂຕນີ້ ແຕ່ວ່າມັນກະຊິເກົ່າຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນກະຫຼີກລ່ຽງບໍ່ໄດ້ເນາະ ຕົງທີ່ວ່າບໍ່ໃຫ້ຖືກຫັ້ນນະ ເພາະວ່າມັນຢູ່ໃນມັນກະອັນນັ້ນຢູ່ພີ່ນ້ອງເອີຍ. ພໍດີງາມເລີຍເນາະ ນີ້ ມັນມີລົມເລີຍພີ່ນ້ອງ ຢູ່ນີ້ເນາະ ເວລາເປີດແອ ມີລົມເປົ່າມາທາງນີ້. ຄັກໆເນາະ ໂຕນີ້ຈະເປັນໃຫ້ເດ້ ມີນ້ຳຍ້ອຍລົງມາຢູ່ໃສ່ນີ້ພີ່ນ້ອງເອີຍ. ເວລາເປີດນະ ນ້ຳມັນຈະມີທໍ່ນ້ຳໄຫຼລົງມາ ແລ້ວກະເພິ່ນກະຂຽນເນາະ ຫຼືວ່າເພິ່ນກະເຮັດປິດດີຢູ່ພີ່ນ້ອງເອີຍເນາະ. ຂຽນມາໃສ່ກັນລົງມາເລີຍພີ່ນ້ອງເອີຍ. ແລ້ວໄປແລ້ວໜ້ອຍໜຶ່ງເນາະ ສຽງມັນກະງຽບໄດ໋ພີ່ນ້ອງເອີຍເນາະ ບໍ່ມີສຽງແອເລີຍ ຖືວ່າບໍ່ ສຽງງຽບພີ່ນ້ອງເອີຍ. ອໍ ເຢັນສະບາຍເນາະ ເຂົ້າມາໃນຫ້ອງນີ້ເຢັນຄັກອີ່ຫຼີພີ່ນ້ອງເອີຍ. ຄັກແລ້ວແບບນີ້ເນາະ ໂອ້ ເຢັນຈ້ອຍໆ ອາກາດຮ້ອນກະບໍ່ຄຶດໜັກປານໃດດອກແບບຊີ້. ປິດປະຕູທີ່ໄວ້ແລ້ວກະແມ່ນເຢັນ. ໂອ້ ໂທ້ ອັນນີ້ຈະເປັນສະວິດແອພີ່ນ້ອງເອີຍເນາະ. ສະວິດແອໂຕນີ້ ເຮົາເອົາສະວິດໂຕນີ້ລົງໄປປຸບ ກະຖືວ່າແອມັນກະຈະບໍ່ທຳງານເນາະ. ເວລາເຮົາອອກຈາກບ້ານນັ້ນນີ້ກະຖືວ່າປິດລົງໄປເລີຍ. ນີ້ກະຈະເປັນຣີໂມດແອພີ່ນ້ອງເອີຍເນາະ ນີ້ ຣີໂມດແອ. ໂອ້ ວ່າ 20 ອົງສາ ພີ່ນ້ອງ ເພິ່ນເປີດອັນນີ້ເນາະ ແຕ່ວ່າເຢັນ ຖ້າວ່າເປີດຂຶ້ນສູງ ມັນກໍຈະບໍ່ເຢັນ ພີ່ນ້ອງເອີຍ. ຕ້ອງຢູ່ໃນປະມານ 20 24 ເທົ່າຢ່າງຊີ້ເນາະ ປະມານ 24 ຖ້າເຮົາລົດລົງມາມັນກໍເຢັນເນາະ ເຮົາຂຶ້ນມັນກໍຮ້ອນ ພີ່ນ້ອງເອີຍ. ອຸນຫະພູມເດ້ ຂອງນີ້ເພິ່ນຕິດຂອງອັນຣີໂມດແອເນາະ. ຄັກໆໆໆ ຄືວ່າສຽງງຽບ. ໂຕນີ້ມັນກໍຈະເປັນໂຕສ່າຍເນາະ ສ່າຍລົມໄປສ່າຍລົມມາ ພີ່ນ້ອງເອີຍ. ເນາະ ອາກາດທາງນອກກັບທາງໃນຕ່າງກັນຫຼາຍເນາະ. ລັອກໄວ້ໄປເລີຍ ວ່າເກັບສຽງໄດ້ງຽບສະໜິດ ພີ່ນ້ອງເອີຍ. ດຽວຊິເປັນອາຍເລີຍ ລັອກໄວ້ກ່ອນ. ແຕ່ວ່າເປັນຕາຢູ່ຕານອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າປະມານນັ້ນແຫຼະເດີເນາະ. ສຳລັບຄລິບນີ້ກະຈະຂໍຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງ ກະບໍ່ມີຫຍັງຫຼາຍເນາະ. ອັບເດດທາງຊ່າງຕິດແອໃຫ້ທາງພໍ່ແມ່ພີ່ນ້ອງເບິ່ງ ຫຼືວ່າຕິດແລ້ວໜ້ອຍໜຶ່ງແລ້ວ ອີກໜ້ອຍໜຶ່ງນະ ດຽວຈັ່ງຖ້າລອງເບິ່ງ ພີ່ນ້ອງເອີຍ. ອັນນີ້ຄືມັນເຢັນຮັບກັນໄດ້ເດ້ ສົມມຸດວ່າແອເປີດປະຕູໂຕນີ້ອອກປຸບນີ້ ເຢັນຮັບກັນເລີຍເນາະ ເປີດແອເຂົ້າໄດ້ທັງສອງທາງເນາະ. ເປີດໂຕນີ້ອອກແລ້ວແອເຂົ້າ ຖືວ່າເຢັນ ພີ່ນ້ອງເອີຍເນາະ. ເຢັນສະບາຍເລີຍ ພີ່ນ້ອງເອີຍ. ສົມມຸດວ່າຄືບໍ່ແຊນນີ້ເນາະ ສົມມຸດວ່າຕິດໜ່ວຍນີ້ແລ້ວນີ້ ເປີດສອງໜ່ວຍຮັບກັນນີ້ ໂອ້ ເຢັນສະບາຍ ພີ່ນ້ອງເອີຍເນາະ. ຢາກຕິດໄວ້ເຢັນສະເພາະຫ້ອງນີ້ກໍໄດ້ເນາະ. ເອົາ ໂອເຄ ພີ່ນ້ອງ ຈັ່ງໃດກໍຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ເວລາກໍຍືດຍາວແລ້ວເນາະ ສະບາຍດີ.